ສະບາຍດີເນາະ, ມື້ນີ້ຂ້ອຍຈະມາສອນວິທີການແຕ້ມຫຼັງຄາກັບເຫຼັກເຄົ້າສີຍົວຢູ່ໃນຕົວໂປຣແກຣມ Revit ເນາະ. ເຊິ່ງ EP ຕົວນີ້ມັນຈະເປັນ EP ທີ 5 ແລ້ວບໍ່ ຫຼືວ່າ EP ທີ 6 ເນາະ. ກໍມີແຕ່ພວກເຈົ້າເບິ່ງຕາມລຳດັບລົງມາ ຕັ້ງແຕ່ EP 1 ມາຮອດຈຸດນີ້ເນາະ. ການແຕ້ມຫຼັງຄາກັບເຫຼັກເຄົ້າສີຍົວຢູ່ໃນຕົວໂປຣແກຣມ Revit ງ່າຍໆເລີຍ, ມີແຕ່ພວກເຈົ້າໄປທີ່ລະດັບຄາຫຼັງຄາຂອງ Structural Plan ຕົວນີ້, ມີແຕ່ຕິດສອງເທື່ອເຂົ້າໄປໃນ ແລ້ວມັນຈະເຂົ້າມາໃນໂໝດປະມານນີ້ເນາະ. ແລ້ວມີແຕ່ເຮົາໄປທີ່ Architecture ເນາະ ແລ້ວໄປທີ່ Roof ຕົວນີ້ເລີຍ, ໄປທີ່ Roof ຕົວນີ້. ແລ້ວຂ້ອຍຈະ ຢູ່ໃນ EP ຕົວນີ້ນະ ຂ້ອຍຈະສອນສຳລັບເຮືອນຕົວນີ້ຊື່ໆ ແລ້ວຂ້ອຍຈະໄປອັດວິດີໂອຕົວໜຶ່ງເປັນອີກ EP ໜຶ່ງ ທີ່ວ່າແຕ້ມຫຼັງຄາແຕ່ລະປະເພດ ໃຫ້ພວກເຈົ້າຮູ້ວິທີການແຕ້ມໄປ. ແຕ່ໃນ EP ຕົວນີ້ຂ້ອຍຈະແຕ້ມໃສ່ເຮືອນຕົວນີ້ເລີຍ ແບບທີ່ວ່າໃຊ້ເວລານ້ອຍໆໄປແຕ້ມເລີຍເນາະ. ມີແຕ່ພວກເຈົ້າໄປທີ່ Roof ຕົວນີ້ເລີຍ, ຕິດເຂົ້າໄປ Roof ແລ້ວໃຊ້ເປັນ Roof by Footprint ຕົວນີ້ ຫຼືວ່າໂຕທຳອິດຕົວນີ້ນະ ຕິດເຂົ້າໄປໃນ. ຫຼັງຈາກນັ້ນ ມີແຕ່ໄປໃຊ້ເສັ້ນລາຍນີ້ມາແຕ້ມ, ຕິດໃສ່ເສັ້ນລາຍຕົວນີ້. ແລ້ວເຈົ້າຢາກໃຫ້ຫຼັງຄາຂອງເຈົ້ານະ ຫ່າງຈາກເຊັນເຕີນີ້ໄປບໍ່ ຫຼືວ່າຂອບຄານນີ້ໄປປະມານຈັກເຊັນ? ຕອນນີ້ແມ່ນເຮືອນຂອງເຮົາເປັນເຮືອນທີ່ວ່າມີຮັງລິນ, ມີແຕ່ຂ້ອຍຢາກຍື່ນອອກໄປປະມານ 15 ເຊັນ ຫຼືວ່າ 20 ເຊັນນີ້ກໍໄດ້ນະ, ຂ້ອຍຈະໃຊ້ເປັນ 20 ເຊັນ. ມີແຕ່ເຈົ້າຕ້ອງໄປພິມຄ່າຢູ່ໃນ Offset ຕົວນີ້, ຄ່າ Offset ຕົວນີ້ນະ ໄປເປັນ 200 ເນາະ, 200 ແບບນີ້. ແລ້ວຂ້ອຍຈະໃຫ້ມັນຫ່າງຈາກເຊັນເຕີຂອງຄານຕົວນີ້ໄປ 200 ມິນ, ມີແຕ່ຕິດໃສ່ເຊັນເຕີຕົວນີ້ແຕ້ມໄປເລີຍ. ແນະນຳໃຫ້ພວກເຈົ້າແຕ້ມນະເນາະ ໄປໃສ່ເຊັນເຕີຂອງຄານນີ້ໄປ. ເຖິງວ່າເສັ້ນບອນດາຣີທີ່ວ່າເປັນສີມ່ວງຕົວນີ້ມັນຈະບໍ່ຢູ່ເຊັນເຕີກໍຢ່າ, ເພາະວ່າຕົວນັ້ນເປັນເສັ້ນທີ່ວ່າຫຼັງຄາໄປເລີຍແລ້ວ, ເສັ້ນທີ່ຫຼັງຄາແລ້ວ. ຖ້າວ່າເຈົ້າຫຼົງກົດອອກຄຳສັ່ງຄືຂ້ອຍນຳໃຫ້ແຕ້ມໄປໂລດ, ບາດໜຶ່ງຈະມາຕໍ່ຈາກຈຸດເມື່ອກີ້ ມັນຈະຂາດ, ມັນຂາດໄປນັ້ນ. ແຕ້ມອ້ອມກັບຄືນໄປຮອດຈຸດເກົ່າ ແລະກະຢ່າລືມຕໍ່ໃຫ້ມັນ, ມີແຕ່ຄຳສັ່ງຕໍ່ຢູ່ Revit ກໍແມ່ນ Trim ຕົວນີ້. ເຈົ້າມີແຕ່ຕິດໃສ່ Trim ຕົວນີ້ ແລ້ວໄປເລືອກເສັ້ນຕົວນີ້ກັບເສັ້ນຕົວນີ້ ມັນຈະຕໍ່ກັນແບບນີ້. ຈຸດນີ້ກໍຄືກັນ. ຫຼັງຈາກທີ່ວ່າແຕ້ມໄດ້ແບບນີ້ແລ້ວ ກໍມີແຕ່ກົດໝາຍຖືກອອກໄປນະ, ກົດໝາຍຖືກອອກໄປ ແລ້ວໄປເບິ່ງທີ່ 3D ເບິ່ງວ່າເປັນຈັ່ງໃດ. ເບິ່ງທີ່ 3D ມັນກໍຈະໄດ້ອອກມາປະມານນີ້ເນາະ. ມັນຈະໄດ້ແບບທີ່ວ່າຫຼັງຄາອອກມາແບບນີ້ແລ້ວເນາະ. ແລ້ວການໃສ່ເຫຼັກເຄົ້າສີຍົວຢູ່ໃນ Revit ຕົວນີ້ງ່າຍໆ, ແຕ່ກ່ອນທີ່ວ່າເຮົາຈະໄປແຕ້ມເຫຼັກເຄົ້າສີຍົວ ເຮົາຕ້ອງໄດ້ໄປແຕ້ມອົກໄກ່ກັບເສົາດ່າງໃສ່ກ່ອນເນາະ. ຫຼັງຈາກທີ່ວ່າເຈົ້າແຕ້ມໄດ້ແບບນີ້ແລ້ວ, ພວກເຈົ້າໄປທີ່ລະດັບຂອງຫຼັງຄາຕົວນີ້ ໃຫ້ໄປຕັດ Section ເພື່ອ Move ຕົວຫຼັງຄານີ້ລົງມາຈາມໂຕລະດັບຂອງຫຼັງຄາຂອງເຮົາ. ແລ້ວເຮົາຈະໄປໃສ່ໃຫ້ໄດ້ໂຕອົກໄກ່ກັບເສົາດ່າງ ແລ້ວຈຶ່ງໄປແຕ້ມເຫຼັກເຄົ້າສີຍົວໃສ່ຕາມຫຼັງເນາະ. ມີແຕ່ພວກເຈົ້າໄປທີ່ Section ຕົວນີ້ ຕິດເຂົ້າໄປໃນ ແລ້ວກໍມີແຕ່ມາຕັດໃສ່ແຖວນີ້ເນາະ ແລ້ວປັບໄລຍະການເບິ່ງເຫັນ ຕົວນີ້ມັນຈະແມ່ນໄລຍະການເບິ່ງເຫັນເນາະ ລາກມາໃກ້ໆແບບນີ້ ແລ້ວການເຂົ້າໄປຕົວນີ້ເດ ມີແຕ່ອອກຄຳສັ່ງກ່ອນ ແລ້ວຈຶ່ງໄປຕິດສອງເທື່ອໃສ່ປາຍຂອງມັນ ແລ້ວມັນຈະເຂົ້າໄປໃນແບບນີ້ ແລ້ວຕິດໃສ່ຕົວຫຼັງຄາ ແລ້ວມີແຕ່ Move ເຂົ້າມາຈາມຕົວນີ້ເດນະ ມີແຕ່ຕິດໃສ່ຕົວຫຼັງຄາຕົວນີ້ແລ້ວ Move Move ແນະນຳ Move ມີແຕ່ໄປຈັບໃສ່ເສັ້ນຕົວນີ້ ແລ້ວ Move ລົງມາແບບນີ້ ແລ້ວໃຫ້ Move ກັບຄືນໄປ ໃຫ້ມັນໄປຈາມຕົວຫຼັງຄາແບບນີ້ເນາະ. ຫຼັງຈາກໄດ້ແບບນີ້ແລ້ວ ພວກເຈົ້າໄປເບິ່ງທີ່ 3D ມັນຈະອອກມາໜ້າຕ່າງປະມານນີ້ໃສ່ເຮືອນຂອງເຮົາເນາະ. ແຕ່ວ່າມຸມຂອງເຮົານີ້ນະ ຢູ່ໃນເຮືອນທີ່ວ່າເຂົາຈະພາພວກເຈົ້າແຕ້ມຕົວນີ້ ເປັນມຸມ 32 ອົງສາເນາະ 32 ອົງສາແທ້ບໍ່? ຈຸດນີ້ນະ 32 ອົງສາ ມີແຕ່ເຮົາຈະໄປຕິດໃສ່ມັນເນາະ. ມຸມຕົວນີ້ເຮົາສາມາດປ່ຽນມຸມໄດ້ Slope ຕົວນີ້ເດ້ ຕິດໃສ່ໄປເປັນ 32 ອົງສາ ແບບນີ້ເນາະ. ຫຼັງຈາກທີ່ໄດ້ແບບນີ້ແລ້ວ ໄປກວດສອບຢູ່ຮູບຕັດ ມັນຈະມີການປ່ຽນແປງບໍ່? ມັນບໍ່ມີເນາະ. ມີແຕ່ເຮົາຈະໄປທີ່ຮູບດ້ານກ່ອນ ແລ້ວເຮົາຈະໄປສ້າງເສັ້ນລະດັບ ອົກໄກ່ 1 ອົກໄກ່ 2 ອົກໄກ່ 3 ແບບນີ້ມານະ. ແນະນຳໃຫ້ພວກເຈົ້າໄປຮູບດ້ານຂ້າງຂວາເລີຍ, ມີແຕ່ໄປທີ່ໄລໂຕນີ້ ເພື່ອໃຫ້ມັນເຫັນມຸມຫຼັງຄາຂອງເຮົາຢູ່ຈຸດນີ້ນະ. ເຮົາຕ້ອງໄປສ້າງເສັ້ນລະດັບໃສ່ແຕ່ລະເສັ້ນໂຕນີ້ ແລ້ວຈຶ່ງສາມາດໄປແຕ້ມອົກໄກ່ໃສ່ແຕ່ລະຈຸດໄດ້ເນາະ. ມີແຕ່ພວກເຈົ້າໄປທີ່ເສັ້ນໂຕນີ້ນະ, ແນະນຳໃຫ້ດຶງໄປຍາວໜ້ອຍໜຶ່ງເນາະ. ມີແຕ່ໄປທີ່ Architecture ແລະ ໄປທີ່ Level ຄືເກົ່າ, ຕິດໃສ່ Level ແລ້ວເອົາເມົາສ໌ມາວາງໃສ່ຈຸດນີ້, ມັນຈະມີເສັ້ນຂາດອອກມາ. ມີແຕ່ຕິດໃສ່ ແລະ ລາກເມົາສ໌ໄປເບື້ອງຂວາມື ຄືກັບມື້ນັ້ນເຮົາມາສ້າງເສັ້ນລະດັບເນາະ. ມີແຕ່ຕິດເຂົ້າໄປ ແລະ ໄປປ່ຽນຊື່ຈຸດນີ້ ໄປເປັນລະດັບອົກໄກ່ໜຶ່ງ. ຄືກັບມື້ນັ້ນຂ້ອຍວ່າໃຫ້ແຕ້ມໃຫ້ໄດ້ຫຼັງຄາກ່ອນ ເຮົາຈຶ່ງຮູ້ໄປໃສ່ອົກໄກ່ໃສ່ມັນນະ. ລະດັບອົກໄກ່ 01 ແບບນີ້ໃສ່ ແລ້ວເອົາເມົາສ໌ອອກໄປ. ມີແຕ່ພວກເຈົ້າຕິດໃສ່ ແລະ ເສັ້ນໂຕນີ້ນະ ຂ້ອຍຈະມາວາງໃສ່ແຖວໆນີ້. ກໍມີແຕ່ຕິດໃສ່ແບບນີ້ແລ້ວຫຍັບລົງມາ ໃຫ້ມັນຢູ່ປະມານແຖວໆນີ້ແຫຼະໄດ້ເນາະ. ແລະ ມີແຕ່ເຈົ້າໄປທີ່ Architecture ຕໍ່ ໄປທີ່ Level ນີ້ ເອົາເມົາສ໌ໄປວາງໃສ່ ຕິດໃສ່ແລ້ວມັນຈະອອກມາອົກໄກ່ສອງ ໂດຍທີ່ວ່າເຈົ້າບໍ່ຈຳເປັນໄປ Rename ນະບັດນີ້ນະ. ມີແຕ່ອອກຄຳສັ່ງແລ້ວໄປຕິດໃສ່ ຫຍັບມາ ໃຫ້ມັນໄປພຽງໜ້ອຍໜຶ່ງກັບຈຸດນີ້, ເຮົາຈະໃຊ້ເປັນອົກໄກ່ສອງນະ. ໄປທີ່ Architecture ຕໍ່ເນາະ ແລ້ວມີແຕ່ Level ຕໍ່ ຕິດໃສ່ແລ້ວລາກໄປເບື້ອງຂວາມືແບບນີ້ ແລ້ວມີແຕ່ໄປວາງໃສ່ແຖວໆນີ້ເລີຍເນາະ. ຫຼັງຈາກທີ່ໄດ້ແບບນີ້ໄປແລ້ວ ພວກເຈົ້າສັງເກດເບິ່ງເນາະ ລະດັບອົກໄກ່ໜຶ່ງ ອົກໄກ່ສອງ ອົກໄກ່ສາມ ມັນຈະສະແດງອອກມາ. ຫຼັງຈາກນັ້ນຂ້ອຍຈະລືມໄປແຕ້ມອົກໄກ່ໜຶ່ງໃສ່ຈຸດນີ້ເລີຍ. ກໍມີແຕ່ເຂົ້າໄປທີ່ລະດັບອົກໄກ່ໜຶ່ງແບບນີ້ເນາະ, ມັນຈະໄປແຕ້ມຈຸດນີ້ເລີຍ. ແລະ ການໄປແຕ້ມຄານໃສ່ເດ ມີແຕ່ພວກເຈົ້າໄປທີ່ Structure ໂຕນີ້ ເພາະວ່າມັນເປັນພາກໂຄງສ້າງເນາະ ແລ້ວໄປທີ່ Beam ນີ້ຄືເກົ່າ ແລ້ວໄປເລືອກປະເພດຂອງ Beam ໂຕນີ້ໄປເປັນ RB1 ເຮົາຈະໃຊ້ເປັນ RB1 ເນາະ. ຈັບຈຸດນີ້ໄປຫາຈຸດນີ້ເລີຍ ແລະ ຂ້ອຍຈະແຕ້ມເສົາດັງຢູ່ໃນຈຸດນີ້ລົງໄປບາດດຽວເລີຍ ໂດຍທີ່ບໍ່ໄດ້ມາຫຼາຍເທື່ອ. ມີແຕ່ໄປທີ່ Structure ແລ້ວໄປທີ່ Column ແລ້ວເລືອກໄປເປັນ C3 ເລີຍ, ເຮົາຈະໃຊ້ເປັນ C3. ຫຼັງຈາກນັ້ນຢ່າລືມໄປຕັ້ງຄ່າໃສ່ມັນໃຫ້ມັນເປັນ Depth, Depth ແລ້ວແມ່ນໄປລົງໄປຄືກັບຂ້ອຍວ່າ ຕອນນີ້ຂ້ອຍຢູ່ໃນລະດັບອົກໄກ່ໜຶ່ງຈຸດນີ້ ເລືອກໃຫ້ມັນເປັນ Depth ລົງມາຫາຄັນຫຼັງຄາຂອງເຮົາເນາະ, ໄປຮອດຄັນຫຼັງຄາຂອງເຮົາ ລະດັບຄັນຫຼັງຄາ. ຫຼັງຈາກນັ້ນມີແຕ່ມາເລືອກໃຫ້ໄດ້ Center ຈຸດນີ້ນະ ສັ້ນໆ ໂຕນີ້ຂ້ອຍຈະໃຊ້ແຕ່ເສົາດັງໂຕດຽວ, ມີແຕ່ມາວາງໄດ້ໂຕ 3J ນີ້ ມັນຈະສະແດງວ່າເປັນເຄິ່ງກາງຂອງເສົາອົກໄກ່ຂອງເຮົາແລ້ວເນາະ. ມີແຕ່ໄປວາງໃສ່ແບບນີ້ ແລະ ໄປເບິ່ງທີ່ 3D ເບິ່ງ ຕິດໃສ່ຫຼັງຄາເນາະ ແລະ ມັນຈະມີຢູ່ໃນຈຸດນີ້ແລ້ວເນາະ. ແຕ່ວ່າຄານໂຕນີ້ບາງທີມັນຈື່ວ່າມັນມີການລົບລົງໄປຊື່ໆ ບໍ່ເປັນຫຍັງ, ມື້ໜຶ່ງເຮົາຈຶ່ງໄປລົບຕາມຫຼັງກໍໄດ້. ມີແຕ່ເຂົາຈະໄປແຕ້ມອົກໄກ່ສອງໃສ່ສອງຈຸດນີ້ ເພາະວ່າມັນຢູ່ໃນມຸມດຽວກັນ. ມີແຕ່ເຂົ້າໄປທີ່ລະດັບອົກໄກ່ສອງ, ຫຼັງຈາກນັ້ນໄປທີ່ Beam ຄືເກົ່າ, ໄປທີ່ Structure ແລ້ວໄປທີ່ Beam ໃຊ້ເປັນ RB1 ຄືເກົ່ານະ, ລາກໄປໃສ່, ອອກຄຳສັ່ງແລ້ວຕິດຈາກຈຸດນີ້ໄປຫາຈຸດນີ້. ບັດນີ້ເຮົາຈະໄປແຕ້ມເສົາດັງໃສ່ເລີຍ, ມີແຕ່ໄປທີ່ Column ນີ້ເລີຍເນາະ, ໃຫ້ມັນເປັນ Depth ຄືເກົ່າ ແລະ ກຳນົດໃຫ້ມັນໄປຮອດລະດັບຄັນຫຼັງຄາ. ມີແຕ່ໄປວາງໃສ່ໄປຂອງມັນແບບນີ້ ຕິດໃສ່ແບບນີ້ ແລະກະຈຸດນີ້ແຫຼະ ມີແຕ່ຕິດໃສ່. ເວລາເຈົ້າເອົາເມົາສ໌ໄປຖືກນີ້ ມັນຈະມີປຸ່ມສີຟ້ານ້ອຍໆນີ້ອອກມາ, ມີແຕ່ໄປວາງໃສ່ແບບນີ້. ຈຸດນີ້ເດກໍມີແຕ່ໄປວາງໃສ່ແບບນີ້. ແລ້ວໄປທີ່ 3D ເບິ່ງ ອອກຄຳສັ່ງກ່ອນເນາະ, ໄປທີ່ 3D ເດ ມັນຈະມີອົກໄກ່ ຫຼືວ່າເສົາດັງລົງໄປແບບນີ້ແລ້ວເນາະ. ຫຼັງຈາກນັ້ນມີແຕ່ໄປແຕ້ມໃສ່ອົກໄກ່ສາມ, ມີແຕ່ເຂົ້າໄປທີ່ລະດັບອົກໄກ່ສາມແບບນີ້, ມີແຕ່ໄປທີ່ Structure ແລ້ວໄປທີ່ Beam ຄືເກົ່າ, ຈ້ຳຈຸດນີ້ໄປຫາຈຸດນີ້. ຈຸດນີ້ແມັດ 5 ເນາະ, ຂ້ອຍຈະໃຊ້ແຕ່ເສົາດັງໂຕໜຶ່ງພໍ. ມີແຕ່ໄປທີ່ Structure ຄືເກົ່າ, ໄປທີ່ Column ໃຫ້ມັນເປັນ Depth ຄືເກົ່າເນາະ, ແລະ ອົກໄກ່ໂຕນີ້ໃຫ້ມັນໄປຮອດ ບໍ່ແມ່ນອົກໄກ່ເນາະ, ເສົາດັງໂຕນີ້ໃຫ້ໄປຮອດລະດັບຄັນຫຼັງຄາຄືເກົ່າ, ມີແຕ່ຕິດໃສ່ ແລະ ມີແຕ່ໄປວາງໃສ່ Center ຈຸດນີ້ ຕິດເຂົ້າໄປ. ຫຼັງຈາກນັ້ນນະ ໄປທີ່ 3D ໂຕນີ້ ແລ້ວລອງຕິດໃສ່ຫຼັງຄາ, ມັນຈະເຫັນແບບນີ້. ແລະ ເຈົ້າຢາກໃຫ້ຫຼັງຄາໂຕນີ້ຫາຍໄປຊົ່ວຄາວ, ມີແຕ່ກົດໂຕ H ສອງເທື່ອ, H ຢູ່ຄີບອດນີ້ນະ ສອງເທື່ອ. ແປ້ນພິມຂອງເຈົ້າຕ້ອງເປັນອັງກິດເນາະ. ມີແຕ່ກົດໂຕ H ສອງເທື່ອ, ແລ້ວມັນຈະຫາຍໄປຊົ່ວຄາວແບບນີ້. ແລ້ວເຮົາໄປກວດສອບຕິດໃສ່ຄານໂຕນີ້ ມັນຈະມີການລົບ 50 ເດ້. ມີແຕ່ກົດແບບນີ້ໃສ່ໂລດ ກົດ SA ກໍໄດ້ ກົດ SA ເຫຼືອທັງໝົດແບບນີ້ ແລ້ວໄປພິມຄ່າ Z offset value ໂຕນີ້ນະ ໄປເປັນ 0 ແບບນີ້ ແລ້ວມີແຕ່ອອກຄຳສັ່ງ ຫຼືວ່າເອົາເມົາສ໌ອອກມາ. ແລ້ວຕໍ່ໄປເນາະ ເຮົາຈະໄປພີ້ແຫຼະ ເຮົາຈະໄປແປງໃຫ້ມັນ ໂຕອົກໄກ່ໂຕນີ້ນະ ໃຫ້ມັນພຽງກັບໂຕຫຼັງຄາ ໃຫ້ມັນພໍດີ. ມີແຕ່ກົດ ຢາກໃຫ້ໂຕຫຼັງຄາກັບມາ ມີແຕ່ກົດ H ກັບໂຕ R ຢູ່ຄີບອດນີ້ນະ ແລ້ວມັນຈະກັບມາ ມີແຕ່ H R ແບບນີ້ຈະກັບມາ. ເຮົາຕ້ອງໄດ້ໄປຕັດເຊັກຊັນເນາະ ຕ້ອງໄດ້ໄປແປງໃຫ້ຫຼັງຄາກັບອົກໄກ່ໂຕນີ້ພໍດີ. ມີແຕ່ໄປທີ່ລະດັບຂອງຫຼັງຄາໂຕນີ້ ຖ້າວ່າຂອງຜູ້ໃດຫຼາກຫຼາຍແບບນີ້ນະ ແນະນຳໃຫ້ປິດອອກໄປແບບນີ້ ແລ້ວຂ້ອຍຈະໃຊ້ໂຕເຊັກຊັນໂຕນີ້ເລີຍ ມີແຕ່ຈັບລາກໄປໃສ່ໃກ້ໆແຖວນີ້ ໃກ້ໆແຖວນີ້ ແລ້ວປັບໄລຍະການເບິ່ງເຫັນມາໃກ້ໆແບບນີ້ເລີຍ. ມີແຕ່ຕິດເຂົ້າໄປໃນແບບນີ້ ໄດ້ເດ້ ສັງເກດເບິ່ງໂຕອົກໄກ່ໂຕນີ້ ມັນຈະທະລຸຫຼັງຄານີ້ໄປໜ້ອຍໜຶ່ງ. ມີແຕ່ຕິດໃສ່ເສັ້ນລະດັບອົກໄກ່ໜຶ່ງໂຕນີ້ ແລ້ວຫຍັບຢູ່ຄີບອດໃຫ້ມັນຫຍັບລົງມາ ແລ້ວຫຍັບລົງມາໃຫ້ມັນພໍດີແບບນີ້. ຊົມໄປໃກ້ໆໂລດໃຫ້ມັນພໍດີໂຕຫຼັງຄາແບບນີ້ແລ້ວກໍໄດ້ເນາະ. ອອກຄຳສັ່ງເນາະ ແລະ ໄປທີ່ລະດັບຂາຫຼັງຄາ ມີແຕ່ລາກໂຕເຊັກຊັນໂຕນີ້ມາໃຊ້ງານຢູ່ໃນຈຸດນີ້ຄືເກົ່າ. ຖ້າວ່າເຮືອນຂອງເຈົ້າມີຈັກມຸກ ກໍຕ້ອງໄດ້ແປງຈັກເທື່ອເນາະ. ຕິດໃສ່ລະດັບອົກໄກ່ສອງໂຕນີ້ ແລະ ໃຊ້ຄີບອດຫຍັບລົງມາ ຂຶ້ນເທິງລົງລຸ່ມໂຕນີ້ນະເນາະ. ຊົມໄປໃກ້ໆໂລດ ໃຫ້ມັນປະມານນີ້ກໍໄດ້ແລ້ວເນາະ ປະມານ 99.9% ແລ້ວກໍຖືວ່າໃຊ້ງານໄດ້ເນາະ. ມີແຕ່ໄປທີ່ລະດັບຄານຫຼັງຄາຄືເກົ່າ ແລະ ຈຸດນີ້ເດຕ້ອງໄດ້ໄປຕັດເຊັກຊັນເບື້ອງນີ້ ໄປທີ່ເຊັກຊັນຢູ່ເທິງນີ້ນະ ເອົາມາຕັດໃສ່ ໄປເບື້ອງນີ້ນະ. ແນະນຳໃຫ້ປັບມາໃກ້ໆແບບນີ້ໂລດ ເພື່ອເຮົາຈະໄປເບິ່ງອົກໄກ່ X ໂຕນີ້ນະ ມີແຕ່ອອກຄຳສັ່ງກ່ອນ ແລ້ວຈຶ່ງຕິດສອງເທື່ອເຂົ້າໄປໃນ. ມາຮອດຈຸດນີ້ກໍມີແຕ່ໄປຕິດໃສ່ລະດັບອົກໄກ່ X ແລ້ວຫຍັບໄປໜ້ອຍໜຶ່ງ ແບບນີ້. ຕ້ອງໄດ້ໄປກວດສອບແບບນີ້ກ່ອນ ແລ້ວເຮົາຈຶ່ງໄປແຕ້ມເຫຼັກເຄົ້າສີຍົວໃສ່ເນາະ ໄປທີ່ 3D ນີ້ເລີຍກໍໄດ້ນະເດ. ເວລານີ້ມັນກໍຈະມີໂຕນີ້ເຂົ້າໄປແລ້ວເນາະ. ແລ້ວຄືກັບຂ້ອຍວ່າມື້ນັ້ນ ເຮົາຈຶ່ງໄປແຕ້ມໂຕຄານຫຼັງຄາມາຮອງ ມາຮັບໂຕເສົາດ້າງໂຕນີ້ຕາມຫຼັງນະ. ມີແຕ່ພວກເຈົ້າໄປທີ່ລະດັບຄານຫຼັງຄາຈຸດນີ້ເດ ມັນຈະມີເສົາດ້າງຢູ່ຈຸດນີ້ເດ. ມີແຕ່ພວກເຈົ້າໃຊ້ໂຕຄານຫຼັງຄານີ້ມາຮັບເລີຍ ມີແຕ່ຕິດໃສ່ຄານຫຼັງຄາແລ້ວກີດຊິມິລາ ຈັບໃຫ້ໄດ້ໂຕນີ້ ມັນຈະມີເສັ້ນສີຟ້ານີ້ອອກມານະ. ມີແຕ່ຕິດໃສ່ແລ້ວລາກຈຸດນີ້ໄປຫາຈຸດນີ້ເລີຍ ແລ້ວມັນຈະມີຄານມາຮອງຮັບແບບນີ້. ຈຸດນີ້ມັນພໍດີຖືກຄານໂຕນີ້ ໃຊ້ງານໄປເລີຍ ບໍ່ແຕ້ມໃໝ່ໃສ່ເລີຍເນາະ ແບບນີ້. ນີ້ ມັນຈະມີຄານໂຕນີ້ມາຮັບແລ້ວ ເບິ່ງທີ່ 3D ເນາະ ຕິດໃສ່ຫຼັງຄານີ້ ນີ້ ມັນຈະມີຄານຮອງຮັບຢູ່ໃນຫັ້ນ. ຫຼັງຈາກໄດ້ແບບນີ້ແລ້ວເນາະ ມີແຕ່ການໄປແຕ້ມເຫຼັກເຄົ້າສີຍົວງ່າຍໆເນາະ. ມີແຕ່ພວກເຈົ້າໄປທີ່ຮູບດ້ານນີ້ກໍໄດ້ ຫຼືວ່າໄປທີ່ຮູບຕັດກໍໄດ້ໝົດເນາະ. ແຕ່ຂ້ອຍຈະໄປທີ່ຮູບຕັດນີ້ເລີຍນະ. ເຮົາຈະກັອບປີ້ຕົວຫຼັງຄານີ້ຂຶ້ນໄປ ເພື່ອວ່າຕົວໜຶ່ງໃຫ້ມັນເປັນເຫຼັກເຄົ້າ ຕົວໜຶ່ງໃຫ້ມັນເປັນເຫຼັກສີຍົວຊື່ໆ. ຂອບຕົວນີ້ນະ ແນະນຳໃຫ້ລາກໄປແບບນີ້ ໃຫ້ມັນໃຫຍ່ເນາະ ຫຼືວ່າເຮົາຈະໄປທີ່ຮູບດ້ານງ່າຍກວ່າວ່ານະ. ມີແຕ່ເຮົາໄປທີ່ຮູບດ້ານເນາະ ແນະນຳໃຫ້ພວກເຈົ້າໄປທີ່ຮູບດ້ານ ແລະ ໄປແຕ້ມເຮືອນຕົວໃໝ່ ແລ້ວເຮົາຈຶ່ງບໍ່ໄດ້ຕັດເຊັກຊັນແບບນີ້. ໄປທີ່ຮູບດ້ານໜ້ານີ້ເລີຍ ແລະ ມີແຕ່ຕິດໃສ່ຕົວຫຼັງຄາຕົວນີ້ເນາະ ແລະ ກັອບປີ້ຂຶ້ນໄປ ກັອບປີ້ໄປສອງໂຕເນາະ ເພື່ອໂຕໜຶ່ງນີ້ໄປເປັນເຫຼັກສີຍົວ ແລະ ໂຕທີສອງໄປເປັນເຫຼັກເຄົ້າ ແລະ ໂຕທີສາມໄປເປັນຫຼັງຄາຄືເກົ່າ. ກໍມີແຕ່ຕິດໃສ່ຕົວຫຼັງຄາຕົວນີ້ ແລະ ໄປທີ່ກັອບປີ້ຢູ່ນີ້ ກັອບປີ້ເນາະ ຕິດໃສ່ກັອບປີ້ ແລະ ກັບຄືນໄປຕິດໃສ່ຕົວຫຼັງຄາ ແລະ ເອົາເມົາສ໌ຂຶ້ນໄປເທິງ ລາກໄປໄລຍະໜຶ່ງ ຂໍໃຫ້ເປັນມຸມ 90 ອົງສາພໍເນາະ. ໄປໄລຍະໜຶ່ງ ໃກ້ໆແບບນີ້ກໍໄດ້ ຕິດໃສ່ ໄປອີກເທື່ອໜຶ່ງ ຕິດໃສ່ເນາະ. ເຈົ້າຈະໄປສູງສ່ຳໃດກໍໄດ້ ແຕ່ວ່າຂ້ອຍຈະໄປໄລຍະໜຶ່ງນ້ອຍໆແບບນີ້ພໍເນາະ ແລະ ໄປທີ່ 3D ຕົວນີ້ເດ້. ແລະ ບັດນີ້ຂ້ອຍຈຶ່ງປ່ຽນ ຢູ່ໃນ Revit ນີ້ນະ ງ່າຍໆເລີຍ ມີແຕ່ຂ້ອຍຈຶ່ງປ່ຽນຕົວນີ້ໄປເປັນເຫຼັກສີຍົວ ມີແຕ່ຕິກເຂົ້າໄປ ແລ້ວໄປທີ່ເບື້ອງຂອງ Property ຕົວນີ້ ຕິດໃສ່ຈຸດນີ້ນະ ມີແຕ່ຕິກເຂົ້າໄປໃນ ເລື່ອນລົງມາ ເຮົາຈະໃຊ້ເປັນ 5x10 ແບບນີ້ກໍໄດ້ເນາະ ເຫຼັກ 5x10 ຕິກເຂົ້າໄປ ແລ້ວເລື່ອນລົງມາ ແລ້ວຕິກເຂົ້າໄປ 5x10 ແລ້ວມັນຈະມີເຫຼັກເຄົ້າສີຍົວອອກມາແບບນີ້ແລ້ວນະ. ມີແຕ່ຈຸດນີ້ນະ ເຮົາກົດຫຼັງຄານີ້ອອກໄປ ກົດຕົວ H ສອງເທື່ອນະ ເດ ມັນຈະມີໂຕເຫຼັກສີຍົວອອກມາແບບນີ້ນະ. ມັນຈະບໍ່ງາມ 100% ແຕ່ວ່າພໍທີ່ວ່າເຮົາຮູ້ ຫຼືວ່າໃຊ້ງານໄດ້ ຫຼືວ່າເຮັດແບບກໍ່ສ້າງໄປໄດ້ ແລ້ວກັບຖອກບໍລິມາດໄດ້ ແລ້ວກໍແລ້ວໄປເນາະ. ເຮົາຈະໃຊ້ແບບນີ້ໄປກ່ອນ ແບບທີ່ງ່າຍໆນີ້ໄປກ່ອນເນາະ. ແລະ ພວກເຈົ້າມີແຕ່ພະຍາຍາມເລືອກໃຫ້ໄດ້ຈຸດນີ້ເດີ ເລືອກໃຫ້ໄດ້ເສັ້ນສີຟ້າອ້ອມໂຕຫຼັງຄາ ຫຼືວ່າເຫຼັກສີຍົວຂອງເຮົາ ໃຫ້ມັນມີສີຟ້າແບບນີ້ນະ ໃຫ້ມັນເລືອກໃຫ້ໄດ້ Side Step ແບບນີ້. ແລ້ວຕອນນີ້ນະ ມັນຈະທະລຸຄານລົງໄປແບບນີ້ ມີແຕ່ພວກເຈົ້າໄປຕິກໃສ່ Base Offset From ຕົວນີ້ນະ ຕິກເຂົ້າໄປເປັນ 0 ແລ້ວເອົາເມົາສ໌ອອກມາ ແລ້ວມັນຈະບໍ່ທະລຸໄປໃນ ຈະໃຊ້ແບບນີ້ໄປເນາະ. ຈຸດນີ້ນະ ໄປເບິ່ງທີ່ Section ເບິ່ງເນາະ ມັນຈະເຈາະໄປບໍ່? ມັນຈະໄດ້ແບບນີ້ ມັນຈະພໍດີເນາະ. ແລະກະໂຕ 3D ນີ້ເດເນາະ ມີແຕ່ກົດໂຕ H ກັບໂຕ R ເລີຍ ໃຫ້ຫຼັງຄາກັບມາ. ໄລຍະຂອງມັນເຈົ້າສາມາດແປງໄດ້ເນາະ ຕິກເຂົ້າໄປ ແລ້ວໄປທີ່ Edit Type ຕິກເຂົ້າໄປໃນ ໄລຍະຂອງມັນເຈົ້າຈະໃຊ້ເປັນ 1 ແມັດ ໄລຍະໂຕນີ້ນະ 1 ແມັດ 2 ແມັດ ກໍສາມາດພິມຄ່າໃສ່ຈຸດນີ້ໄດ້ເນາະ. ແລ້ວກໍມີແຕ່ປະມານນີ້ ການປັບໄລຍະນັ້ນນະ ແຕ່ກົດໂອເຄອອກໄປ. ແລ້ວໂຕນີ້ດຽວເຂົາຈະປັບໄປເປັນເຫຼັກເຄົ້ານະ ມີແຕ່ເລືອກໃສ່ມັນ ແລ້ວໄປປ່ຽນຢູ່ໃນຈຸດນີ້ໄປເປັນ ໂຕນີ້ກໍຄືເຫຼັກກາໂວໄນທີ່ວ່າເປັນເຄົ້າສຳເລັດຮູບຂອງເຂົາເຈົ້າ ເປັນເຄົ້າຂອງຊີເພັກນະ ເຮົາຈະໃຊ້ເປັນໂຕນີ້ ຫຼືວ່າເຈົ້າຈະໃຊ້ເປັນຂະໜາດ 4x4 ຫຼືວ່າ 3x3 ເນາະ. ຖ້າວ່າເຈົ້າມີ Family ທີ່ວ່າ 3x3 ກໍສາມາດເລືອກມາໃຊ້ໄດ້ເນາະ ແຕ່ຂ້ອຍຈະໃຊ້ເປັນໂຕເຄົ້າສຳເລັດຮູບຂອງບໍລິສັດ SCG ໂຕນີ້ເລີຍ ມັນຈະຕິດເຂົ້າໄປ ແລ້ວມັນຈະແປງໃຫ້ເຮົາແບບນີ້ເລີຍເນາະ. ແລະຈຸດນີ້ນະ ເຈົ້າສາມາດປ່ຽນໄລຍະຈຸດນີ້ໄດ້ອີກນະ. ຕົວຢ່າງວ່າເຂົາຈະປ່ຽນໄປເປັນ Edit Type ເນາະ ເທົ່າໃດ 1 ແມັດຄູນ 1 ແມັດ ກໍມີແຕ່ພິມໃສ່ ແຕ່ວ່າເຮືອນໂຕນີ້ຂ້ອຍຈະໃຊ້ມຸງຫຼັງຄາເປັນຊີເພັກ ຂ້ອຍມີແຕ່ພິມຄ່າ 32 ເຊັນໃນຈຸດນີ້ໄດ້ເນາະ ແລ້ວມີແຕ່ກົດໂອເຄອອກມາ. ແລ້ວຕົວຫຼັງຄາຕົວນີ້ໃຫ້ມັນຫາຍໄປກ່ອນ ແລ້ວພາພວກເຈົ້າໄປແກ້ໄຂໜ້ອຍໜຶ່ງນະ ແລ້ວມີແຕ່ພະຍາຍາມເລືອກໃຫ້ໄດ້ເປັນ Side Step ຂອງເຫຼັກເຄົ້າຕົວນີ້ອອກໄປກ່ອນ ກົດ H ສອງເທື່ອ ແລະພວກເຈົ້າສັງເກດເບິ່ງຢູ່ໃນຈຸດທີ່ວ່າແບບມີຫາງລິນຕົວນີ້ນະ ມັນຈະເປັນແບບນີ້ ແລະແປງໃຫ້ມັນງາມໄດ້ ມີແຕ່ພວກເຈົ້າພະຍາຍາມເລືອກໃຫ້ໄດ້ເບື້ອງນີ້ກ່ອນ ກົດ Control ຄ້າງໄວ້ ເລືອກໃຫ້ໄດ້ເບື້ອງນີ້ ແລ້ວໄປທີ່ຕົວປັກໝຸກນ້ອຍໆຕົວນີ້ນະ ປົດລັອກໃຫ້ມັນ ແລ້ວປ່ຽນຈາກຈຸດນີ້ໄປເປັນ ຕົວນີ້ໄປເປັນ Letter 2 ແລ້ວມັນຈະຊື່ແບບນີ້ນະ ແລະຕົວນີ້ເດຕິດເຂົ້າໄປ ພະຍາຍາມເລືອກໃຫ້ໄດ້ພວກນີ້ນະ ໃຫ້ສາມຕົວນີ້ ແລະໄປປົດລັອກຢູ່ເທິງຕົວນີ້ ແລະໄປປ່ຽນຈາກຈຸດນີ້ໄປເປັນ Letter 1 ອັນນັ້ນມັນຈະຊື່ງາມແບບນີ້ ແຕ່ລະຈຸດທີ່ວ່າມັນ ພວກເຈົ້າມີແບບນີ້ນະ ຕ້ອງໄດ້ເລືອກແບບນີ້ເນາະ ພະຍາຍາມເລືອກໃຫ້ໄດ້ເບື້ອງໃດເບື້ອງໜຶ່ງກ່ອນ ກົດ Control ຄ້າງໄວ້ແບບນີ້ ແລ້ວໄປປົດລັອກ ຫຼັງຈາກນັ້ນປ່ຽນຈາກຕົວນີ້ໄປເປັນ Letter 2 ຖ້າວ່າເລືອກຍາກ ມີແຕ່ແນະນຳໃຫ້ພວກເຈົ້າເບິ່ງຈຸດນີ້ ຖ້າວ່າມີໝາຍຄູນໃສ່ຈຸດໃດຈຸດໜຶ່ງນີ້ນະ ໃຫ້ຕິດອອກໄປໝົດໂລດເນາະ ມີແຕ່ໄປເລືອກໃຫ້ໄດ້ແບບນີ້ ພະຍາຍາມເອົາເມົາສ໌ໄປໃກ້ໆໂລດເນາະ ສາມາດກົດ Shift ແລະໝູນໄປເບື້ອງໃດເບື້ອງໜຶ່ງໃຫ້ມັນກົດງ່າຍ ແລະມີແຕ່ໄປທີ່ປັກໝຸກແບບນີ້ ປ່ຽນຈາກ Letter 2 ໄປເປັນ Letter 1 ໃຫ້ມັນຊື່ແບບນີ້ ຈຶ່ງຖືວ່າມັນງາມໜ້ອຍໜຶ່ງເນາະ ແຕ່ລະຈຸດນີ້ນະ ມັນຈະເປັນໝົດເນາະ ມີແຕ່ໄປພະຍາຍາມເລືອກໃຫ້ໄດ້ເບື້ອງໃດເບື້ອງໜຶ່ງແບບນີ້ ແລ້ວໄປປົດລັອກ ແລ້ວປ່ຽນຈາກຈຸດນີ້ໄປເປັນ Letter 2 ຈຸດນີ້ເດກໍຄືກັນ ປົດລັອກເນາະ ແລ້ວໄປທີ່ Letter 1 ເນາະ ແລະຈຸດນີ້ເດກໍຄືກັນ ຕິດໃສ່ ແລ້ວປົດລັອກ ມີແຕ່ໄປທີ່ປ່ຽນເປັນເລັບເຕີ 2. ຖ້າວ່າມັນເປັນເລັບເຕີ 1 ກໍມີແຕ່ປ່ຽນໄປເປັນເລັບເຕີ 2, ຖ້າເປັນເລັບເຕີ 2 ກໍມີແຕ່ປ່ຽນມັນເປັນເລັບເຕີ 1 ນະ ແບບນີ້. ມັນຈະງາມອອກມາແລ້ວນະ ແລະມີແຕ່ກົດໃສ່ເຮືອນໂຕນີ້ໃຫ້ມັນໝູນໄດ້ 360 ອົງສາແບບນີ້ ແລ້ວມີແຕ່ກົດໂຕ H ກັບໂຕ R ເລີຍ ໃຫ້ຫຼັງຄາກັບເຫຼັກເຄົ້າອອກມາແບບນີ້ເນາະ. ຫຼັງຈາກນີ້ນະ ມີແຕ່ເຮົາໄປມຸບໂຕເຫຼັກເຄົ້າກັບຫຼັງຄາລົງມາ ມີແຕ່ໄປທີ່ຮູບຕັດສອງໂຕນີ້ເນາະ ແລ້ວເຂົ້າໄປໃນແບບນີ້ ມີແຕ່ໄປເລືອກໃຫ້ໄດ້ໂຕໄຊສະເຕັມຂອງເຫຼັກເຄົ້າໂຕນີ້ ແລ້ວມຸບກັບມາເນາະ. ການມຸບເດ ກໍມີແຕ່ໄປທີ່ມຸບໂຕນີ້ ຄຳສັ່ງມຸບ ມຸບ ມີແຕ່ຕິດໃສ່ມຸບ ແລ້ວຊູມໄປໃກ້ໆໂລດ ຈັບໃຫ້ໄດ້ມັນ ແລ້ວມຸບລົງມາ. ຂໍໃຫ້ເປັນມຸມ 90 ອົງສາຄືເກົ່າເດີເນາະ ແລະເຈົ້າຈະມຸບມາຈັກເທື່ອຈຶ່ງຮອດໂຕນີ້ກໍບໍ່ເປັນຫຍັງ ມຸບມາໂລດ ມຸບມາອີກເນາະ ຕິດເຂົ້າໄປແລ້ວມຸບ 90 ອົງສາແບບນີ້. ເວລາມາຮອດມັນຈະມີເສັ້ນສີຟ້ານີ້ນະ ຕິດໄວ້ ມັນຈະແຈ້ງເຕືອນ ຍ້ອນວ່າຢູ່ເທິງນີ້ນະ ມັນຈະມີສອງສາມໂຕເປ້ກັນແບບນີ້. ມີແຕ່ແນະນຳໃຫ້ພວກເຈົ້າໄປເບິ່ງທີ່ 3D ແລ້ວຈຶ່ງໄປກວດສອບອີກບາດໜຶ່ງຕາມຫຼັງກໍໄດ້. ໄປທີ່ 3D ນີ້ ແລ້ວຕິດໃສ່ຫຼັງຄາໂຕນີ້ ກົດໂຕ H ສອງເທື່ອ. ຖ້າມີສອງສາມໂຕທີ່ມັນຈະມາຕິງກັນແບບນີ້ນະ ແນະນຳໃຫ້ລົບໂຕໜຶ່ງອອກໄປ ຕິດໃສ່ແບບນີ້ແລ້ວໄປປົດລັອກ ແລ້ວສາມາດລົບອອກໄປໄດ້. ຖ້າວ່າເຈົ້າລັອກ ເຈົ້າລຶບບໍ່ຖືກນີ້ ມັນຈະປ່ຽນແປງຕົວນີ້ ກົດ Ctrl Z ກົດ Ctrl Z ເຂົ້າໄປເນາະ ກົດ Ctrl Z ແລ້ວໄປເບິ່ງວ່າໂຕໃດທີ່ວ່າເຮົາຄວນທີ່ວ່າລົບອອກໄປ. ມັນຈະມີຜົນທີ່ວ່າບໍ່ງາມປານໃດ ຈຸດຕໍ່ນີ້ນະ ມີແຕ່ໄປທີ່ຮູບຕັດໂຕນີ້ເບິ່ງ ເລືອກຢູ່ໃນທີ່ 3D ກໍໄດ້ເນາະ ຮັດເອົາເລີຍກັບມາເນາະ ແລ້ວມີແຕ່ເລືອກໃຫ້ໄດ້ໂຕ System ໂຕນີ້. ແນະນຳໃຫ້ພວກເຈົ້າໄປທີ່ Edit Type ໂຕນີ້ ເລືອກໄປເປັນ ຖ້າວ່າມັນຈຸດຕໍ່ຈຸດຈອດນີ້ບໍ່ງາມນະ ມີແຕ່ເລືອກໄປເປັນ Maximum Spacing ເບິ່ງດູເນາະ ກົດໂອເຄ ມັນຈະແຮ່ງບໍ່ງາມເຂົ້າມາເນາະ. ມີແຕ່ເລືອກຈຸດນີ້ໄປເປັນ Edit Type ນີ້ນະ ໄປເປັນຄືເກົ່າ ໄປເປັນ Fixed Distance ໂຕນີ້ ກົດໂອເຄ ມັນຈະເປັນທີ່ວ່າບໍ່ຈ້ອຍງາມປານໃດເນາະ. ມັນຈະເປັນນຳສອງໂຕນີ້ເດ້ເນາະ. ແຕ່ພວກເຈົ້າພະຍາຍາມເລືອກໃຫ້ໄດ້ມັນແບບນີ້ ແລ້ວປົດລັອກ ລຶບອອກໄປເບິ່ງ ແລ້ວເບື້ອງນີ້ເດ້ ມັນຈະຕິດໃສ່ມັນແລ້ວປົດລັອກ ລຶບອອກໄປ. ເຖິງວ່າມັນບໍ່ຈ້ອຍງາມປານໃດກໍຖືວ່າໄດ້ແລ້ວເນາະ ຕອນນີ້ນະ. ມີແຕ່ພວກເຈົ້າເລືອກ ພະຍາຍາມເລືອກໃຫ້ຖືກໂຕທີ່ວ່າລຶບອອກໄປໄດ້ ແລະໂຕນີ້ເດ້ ກໍຖືວ່າສ່ຳນີ້ໄປກໍໂອເຄແລ້ວເນາະ ກໍພໍທີ່ວ່າໃຊ້ໄດ້ໄປເນາະ. ແລະຈຸດນີ້ເດ້ ມັນຈະມີສອງໂຕມາເປະກັນແບບນີ້ ມີແຕ່ພວກເຈົ້າເລືອກໃສ່ ແລ້ວປົດລັອກ ລຶບອອກໄປ. ຈຸດນີ້ກໍຄືກັນ ພະຍາຍາມເລືອກໃຫ້ໄດ້ແບບນີ້ ແລ້ວປົດລັອກແບບຈຸດນີ້ ລຶບອອກໄປເນາະ. ຈຸດນີ້ເດ້ ມັນຈະເປັນຕົວຍາວບໍ່ ຕິດໃສ່ແລ້ວລຶບອອກໄປໂລດ. ເຫຼືອເບື້ອງໃດເບື້ອງໜຶ່ງກໍໄດ້ເນາະ. ຈຸດນີ້ກໍຄືກັນ ຕິດໃສ່ແລ້ວປົດລັອກ ລຶບອອກໄປກໍໄດ້ເນາະ. ມີແຕ່ກົດຕົວ Hard Other ໃຫ້ຫຼັງຄາກັບມາ. ຫຼັງຈາກນັ້ນຈຶ່ງໄປທີ່ Section ທີ 2 ແລ້ວຈຶ່ງໄປ Move ຕົວຫຼັງຄານີ້ລົງມາ. ມີແຕ່ Move ທົ່ວໄປ ສອງສາມເທື່ອຈຶ່ງມາຮອດໂຕນີ້ກໍໄດ້ເນາະ. ແຕ່ມາຮອດປະມານນີ້ກໍຊື່ໆກໍໄດ້ ຍ້ອນວ່າເຮົາຍັງຊິໄປ Edit ຕົວຫຼັງຄານີ້ໃຫ້ມັນມຸມກັບໂຕນີ້ເດ້ ໃຫ້ໄດ້ໂຕນີ້ ໃຫ້ມັນ Offset ມາຕື່ມໜ້ອຍໜຶ່ງໃນຈຸດນີ້ເນາະ. ມີແຕ່ພວກເຈົ້າຕິດໃສ່ຕົວຫຼັງຄາ ແລ້ວໄປທີ່ລະດັບຂາຫຼັງຄາຈຸດນີ້ ແລ້ວໄປ Edit Footprint ເນາະ. ຫຼັງຈາກນັ້ນເຮົາຕ້ອງໄປ Offset ໃຫ້ມັນໄປປົກໃຫ້ໄດ້ໂຕເຫຼັກສີຍົວນີ້ເດ້ເນາະ. ມີແຕ່ໄປທີ່ Offset ຄຳສັ່ງ offset ຢູ່ໃນຈຸດນີ້ເນາະ, ມີແຕ່ຕິດໃສ່ offset. ແລ້ວເຈົ້າຢາກໃຫ້ໄປເທົ່າໃດ? ຂ້ອຍຢາກໃຫ້ໄປປະມານ 10 ເຊັນພໍ 100 ໃສ່ມັນ. ແລ້ວມີແຕ່ຕິດ copy ນີ້ອອກໄປ ເພື່ອວ່າເຈົ້າ offset ໄດ້ໄປເລີຍ. ມີແຕ່ເອົາເມົາສ໌ໄປວາງໃສ່ໃນເສັ້ນຕົວໃດຕົວໜຶ່ງ ແລ້ວກົດ Tab ຢູ່ຄີບອດ ປຸ່ມທີ່ຂຽນວ່າ Tab Tab ນັ້ນເນາະ TAB Tab ນີ້ນະ ແລ້ວມັນຈະມີລູກສອນໄປມານີ້ນະ ຢູ່ຄີບອດເນາະ. ມີແຕ່ເອົາມາວາງໃສ່ແລ້ວກົດ Tab ແລ້ວມັນຈະມີເສັ້ນຂາດອອກໄປເບິດແບບນີ້ນະ. ຫຼັງຈາກນັ້ນນະ ມີແຕ່ຕິດເມົາສ໌ໃສ່ເນາະ, ມີແຕ່ຕິດໃສ່ແລ້ວມັນຈະອອກໄປແບບນີ້ ແລ້ວກົດໝາຍຖືກ. ແລ້ວມີແຕ່ໄປທີ່ section ທີສອງນີ້ move ລົງມາບັດນີ້ນະ section ທີສອງ ຫຼືວ່າທີໜຶ່ງກໍໄດ້ section ທີສອງ ແລ້ວມີແຕ່ move ມາໃສ່ ໃຫ້ມັນເປັນມຸມ 90 ອົງສາຕະຫຼອດນະ. ເຈົ້າຈະ move ຈັກເທື່ອມາກໍໄດ້ ແຕ່ວ່າຂໍໃຫ້ເປັນມຸມ 90 ອົງສາ ແບບນີ້ເດ້. ແລ້ວຈຶ່ງໄປເບິ່ງທີ່ 3D ຢາກໃຫ້ມີໂຕຫຼັງຄາໂຕນີ້ຫາຍໄປ ກໍມີແຕ່ກົດໂຕ H ສອງເທື່ອ ມັນຈະຫາຍໄປແບບນີ້ນະ. ຫຼັງຈາກທີ່ເຈົ້າແຕ້ມໄດ້ໂຕຫຼັງຄາກັບໂຕນີ້ໄປເບິດນະ ມີແຕ່ກົດ save ໄວ້ເນາະ ເຮືອນຂອງເຮົານະ. ແລະ EP ໂຕນີ້ຂ້ອຍຈະຂໍຈົບສ່ຳນີ້ເນາະ, ມີແຕ່ກົດ save ໄວ້ ໄປທີ່ save ນະ save ໄວ້ແບບນີ້ ຫຼືວ່າເຈົ້າຈະເອົາໂຕຫຼັງຄາອອກມາກ່ອນ ແລ້ວຈຶ່ງໄປ save ໄວ້ກໍໄດ້ເນາະ. ແລະ ມີແຕ່ມື້ໃໝ່ເຮົາມາຮຽນຕໍ່ນະ. ເຮົາຈະປ່ອຍເປັນຂາວດຳແບບນີ້.